ສະບາຍດີພີ່ນ້ອງ. ນີ້ທາງເຂົ້າບ້ານອີ່ຫຍັງວະ? ບ້ານນາມົນ. ນີ້ນາມົນ ນາມົນ. ໂອ້ ຕາຍ ລືມເນາະ. ທີ່ຈິງທາງເຂົ້າມາແຕ່ພຸ້ນ ບໍ່ໄດ້ຖ່າຍ. ທາງດີທາງງາມເນາະ. ເຂົາເຈົ້າເຮັດທາງໃໝ່ເດີ. ເດ້ ອັນນີ້ເນາະ ທາງອອກໄປ ເຂົ້າມາແຕ່ທາງຖະໜົນ 13 ໃຕ້ ລ້ຽວຊ້າຍເຂົ້າມາ. ນີ້ເຂົ້າໄປຮ່ອມແລ້ວ ຊິເຂົ້າໄປທາງໃນບ້ານຕົວຈັດສັນ. ມາຫາເລາະຊື້ດິນ ມາຫາເລາະຊື້ດິນ ບໍ່ມີວຽກ. ມາເລາະຫຼິ້ນ ພາພີ່ນ້ອງປ້ອງປາຍມາເບິ່ງ. ກະຊິບໍ່ແຈ້ງປານໃດ ມັນແວ່ນອັນນີ້ເນາະ ແວ່ນສອງຊັ້ນເນາະ ແວ່ນສອງຊັ້ນ ແວ່ນຕິດຟິມດຳ. ຜູ້ໃດບໍ່ເຄີຍເຫັນກະຊິໄດ້ເຫັນນະເນາະ ພາມາເບິ່ງ. ດົນໆນະບໍ່ໄດ້ມາທາງນີ້. ແຖວນີ້ກະຍັງມີດິນວ່າງຂາຍຫຼາຍຢູ່ ດິນຈັດສັນ. ຊິວ່າຫ່າງໄກຈາກຕົວເມືອງຫຼາຍກະບໍ່ປານໃດດອກເນາະ ແຕ່ຫຼັກ 16 ມານີ້ກະຊິປະມານ 5-6 ຫຼັກນີ້ແຫຼະ. ລ້ຽວຊ້າຍເຂົ້າມາ ຢູ່ນີ້ຫຼັກ 19 ເນາະ ຫຼັກ 19 ບໍ່ຮອດ 5-6 ຫຼັກນະ ທາງເຂົ້າແຖວຫຼັກ 19. ແຕ່ໃນເມືອງມາກະ 10 ປາຍ 20 ໂລນີ້ແຫຼະ 20 ປາຍໂລ. ເຂົ້າມາໃນນີ້ພໍດີ ມາຊື້ເຮັດສວນເຮັດຫຍັງ. ທາງເຂົ້າມາກຳລັງເຮັດໃໝ່ ປູຢາງຄັກແນ່. ນີ້ທາງເຂົ້າໄປນີ້ກະຖືວ່າດີເຕີບແລ້ວເນາະ ທາງປູຢາງ. ດີແລ້ວປູຢາງ. ທາງເຂົ້າມາເສີມເຫຼັກຄອນກຣີດຄັກແນ່. ສຸດຍອດນະ. ເບິ່ງຄືໄກຢູ່ ເຮົາບໍ່ໄດ້ທ່ຽວທຸກມື້ ທ່ຽວທຸກມື້ແລ້ວ ຊ່ຳນີ້ນີ້ ໂອ້ ຈິບໆ. ຂີ່ລົດ 20 ປາຍນາທີ 30 20 ປາຍນາທີກໍຮອດແລ້ວໃນເມືອງ. ບ້ານທີ່ຈັດສັນ. ນີ້ ອັນນີ້ກໍດິນຈັດສັນ. ມາເອົາເລີຍ. ເຂົາຈະມາຈັບຈອງດິນ. ແມັດໜຶ່ງ 990 ບາດ. ນີ້ ທາງເຂົ້ານາມົນ. ຈັດສັນນີ້ ຫຼາຍ. ນີ້ກໍຈັດສັນເດ້. ໂອ້ ຄັກຢູ່ເດ້ເນາະ. ແມັດ 990 1000. 1000 ຫັ້ນແຫຼະ. ບາດຂຶ້ນມືລົງ. ບ້ານນາມົນ ເມືອງໄຊທານີ ນະຄອນຫຼວງເນາະ. ປີນີ້ປີ 2026. ທ່ານຜູ້ຊົມເບິ່ງນີ້ປີໃດນີ້? ເບິ່ງປີ 26 ບໍ່? ແຖວນີ້ນ້ຳບໍ່ຖ້ວມເນາະ ຮັບປະກັນເດີ ນ້ຳບໍ່ຖ້ວມ. ບ້ານໃຫຍ່ເດ້ ຫຼັງຄາເຮືອນຊ້ອນໆກັນ. ຫ້ອງການບ້ານ ໂອ້ ບໍ່ເຫັນຊ້ຳ. ເປັນທຳມະຊາດ ທຳມະຊາດຫຼາຍເລີຍເນາະ ເປັນທຳມະຊາດຢູ່ເນາະ. ເຫັດປວກຫຼາຍບໍ່ ເຫັດປວກ? ເບິ່ງຄືຊິມີເຫັດມີຫາວຢູ່ເດ້. ອາກາດເງົາໆ ນີ້ກໍຊິເກີດເນາະ. ໂອ້ ຄັກສຸດເດີ. ຂາຍດິນ ຂາຍດິນ. ເປັນຕາມີເຫັດຫຼາຍຄືວ່າໄດ໋ເນາະ ຕາມແຄມທາງ. ຜູ້ໃດຢາກກິນເຫັດປວກເຫັດລະໂງກ ມາຊອກເດີພີ່ນ້ອງເອີຍ ແຖວນີ້. ນີ້ປ່າເຫັດບໍ່ດຽວນີ້? ໂອ້ ຜັກຕິວເນາະ. ປ່າເຫັດ. ແບບທາງເຂົ້າບ້ານເຮົາເລີຍເນາະ. ແມ່ນ ທາງເຂົ້າບ້ານເດີ. ມີທຳມະຊ ນີ້ກຳລັງບຸກເບີກ ເຮັດເປັນດິນຈັດສັນຫຼາຍ. ອັນນີ້ກໍແມ່ນບ່ອນເຮົາໄປນີ້ກໍແມ່ນຈັດສັນຄືກັນ ແຕ່ວ່າບາງຄົນກໍເລີ່ມຢູ່ລະ ເລີ່ມມີຄົນມາຢູ່ລະ. ອັນນີ້ເຮືອນຄົນ ແຖວປ່າແຖວນີ້ເພິ່ນຂາຍເບິດແລ້ວນີ້ ແຕ່ວ່າຍັງບໍ່ທັນມີຄົນມາຢູ່ຊື່. ເຮືອນຄົນ ຢູ່ໝ່ອງໃດລະ? ນີ້ ແຖວນີ້ຍັງວ່າງເດີພີ່ນ້ອງເອີຍ ມາຊື້ເອົາເລີຍ ແມັດໜຶ່ງ 900 ປາຍ. ໂອ້ ສົມຢູ່. ອ້າວ ຮອດແລ້ວ ຮອດຈຸດໝາຍປາຍທາງແລ້ວ. ພາມາຫຼິ້ນທົ່ງໄຮ່ທົ່ງນາເດີພີ່ນ້ອງເດີ. ອ້າວ ນີ້ກໍບ້ານນາມົນ ເຂດນີ້ຍັງ ເຂົາເຈົ້າຍັງຂາຍຢູ່ເນາະ ຜູ້ໃດຢາກໄດ້ກໍມາຈັບມາຈອງໄດ້. ທາງເຂົ້າຫຼັກ 19 ແລ້ວກໍເຂົ້າມາປະມານຈັກຫຼັກວະ 5-6 ຫຼັກນີ້ແຫຼະເນາະ. ເປັນຄືທົ່ງໄຮ່ທົ່ງນາ ແຕ່ວ່າບ້ານຄົນເດ້ນີ້ ບໍ່ແມ່ນທົ່ງນາເນາະ. ເຂົາເຈົ້າເຮັດບ່ອນດິນຈັດສັນ ເປັນບ້ານຈັດສັນ ບ້ານນາມົນ. ແລ້ວກໍມີທົ່ງນາພຸ້ນ. ໂອ້ ໄດ້ເຂົ້າແລ້ວ. ເອົາ ຂອບໃຈເດີພີ່ນ້ອງເດີ ຄລິບນີ້ກໍຊິຈົບພຽງສ່ຳນີ້.